ນີ້ເລີຍ. ນີ້ແຫຼະ. ຄັກແນ່. ໂດຍ. ເຮືອນນ້ອງສາວແລ້ວເນາະ ເຮັດ ຈະໄດ້ງາມກໍເຮັດເອົາ ຄຳເອີຍ ເຮັດເອົາເດີໂຕເດີ. ມັນບໍ່ງາມ ກູກະຕິໄອ້ຊ່າງໃຫຍ່ເອົາແລ້ວ. ເຈົ້າຈະແກງໜໍ່ໄມ້ໃຫ້ລາວກິນເລື້ອຍຫຼາຍແລ້ວ ຮູ້ສຶກວ່າຊິເຈັບທ້ອງແລ້ວຊ່ວງນີ້ນະ. ວ່າກິນອາຫານແດ່. ເອົາ ພີ່ນ້ອງເອີຍ ມັນ 50 ຫຼອນໜຶ່ງ 50 ຫຼອນມັນກໍຕົກຢູ່ 1,025,000 ກີບ ແຕ່ວ່າມັນໃຫ້ອ້າຍລາວໄປເລີຍ 1,050,000. 100 ຫຼອນຊຸມື້ນີ້ມັນໄດ້ ລົງຫຼາຍ 2,500,000 ກີບໄດ໋ຊຸມື້ນີ້ 100 ຫຼອນນະ. 2,500,000 ກີບ. ແມ່ນ. ແມ່ນ. ເອົາ 100 ຫຼອນກໍແມ່ນແຫຼະ. 2 ລ້ານກັບ 50. ໂອ້ຍ. ລົງແມ່ນລະຈຳນວນ ມັນ 2,050,000. ແມ່ນໆ 2,050,000. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ. ຊີ້ແຫຼະ ມັນບໍ່ໄດ້ ແຕ່ເກົ່າ 2 ລ້ານ 2 ເນາະ ແຕ່ເກົ່າ. 2 ລ້ານ 2 2 ລ້ານ 2 ປາຍແຕ່ເກົ່າ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາ ອ້າຍ ອັນນີ້ກໍເປັນເງິນທາງຜູ້ໃຫຍ່ເພິ່ນເດີອ້າຍເດີ. ເຈົ້າ ເຈົ້າ ໂຊກດີ. ໂດຍ. ທາງຜູ້ໃຫຍ່ໃຈດີເພິ່ນ ໂດຍ ມາໃຫ້ເງິນທາສີ. ໂດຍ. ເອົາ ເຮັດ ອັນນີ້ນີ້ກໍຖືວ່າເປັນທົດລອງງານໄດ້ພີ່ນ້ອງເອີຍນະ ແບບວ່າອ້າຍລາວນະບໍ່ເຄີຍເຮັດຈັກເທື່ອ ແຕ່ຄົນຈ້າງນະກໍຢາກໃຫ້ອ້າຍລາວມີວຽກເຮັດ ລາວວ່າພໍໄດ້ເງິນຊື້ເຂົ້າຕົ້ມຂະໜົມໃຫ້ລູກກິນວ່າຊັ້ນວ່າ. ແລ້ວອ້າຍລາວກໍເລີຍໃຫ້ ອັນວ່າອ້າຍລາວທາໃຫ້ແດ່ວ່າຊັ້ນວ່າເນາະ ກໍເຫັນຍ້ອນມາຊົດມາຊ່ອຍກັນ ຊ່ອຍກັນນີ້ແຫຼະ. ທາງອັນວ່າສາວຄຳເພິ່ນຕັດໄມ້ມາໃຫ້ ອ້າຍບໍ່ໄປຕັດມາໃຫ້ ຫຼືວ່າໃຜນະ? ທາງຊ່າງເພິ່ນພີ່ນ້ອງເອີຍ ກຳລັງເຂົ້າໄມ້ແປ້ນຝາເຊີລ່າ ເຂົ້າຝາເຮືອນຂອງສາວຄຳເນາະພີ່ນ້ອງ. ມັນບໍ່ພໍ ກໍເລີຍໃຫ້ອ້າຍເພິ່ນສັ່ງມາໃໝ່ອີກຫົກຕັບ. ທາງສາວຄຳກັບນ້ອງນາງເພິ່ນກຳລັງຊ່ອຍກັນຂົນຂຶ້ນໃຫ້ຊ່າງເພິ່ນຢູ່. ກັບພໍດີວ່າມື້ນີ້ນະ ທາງອ້າຍເພິ່ນໃຫ້ລຸງຊື້ອັນສີທາບານປະຕູ ວ່າຊິມາຈ້າງທາງອ້າຍຂອງສາວຄຳທາໃຫ້. ບໍ່ຮູ້ວ່າອ້າຍລາວທາເປັນບໍ່ບຸພີ່ນ້ອງເນາະ. ເພິ່ນບອກວ່າໃຫ້ທາງອັນອ້າຍສາວຄຳແດ່ເດີ ຈັກລ້ານໜຶ່ງ ພໍໄດ້ເພິ່ນມີກຳລັງໃຈທາສີບານປະຕູ ວ່າຊັ້ນວ່າ. ເອົ້າເນາະ ເປັນວ່າຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ໂມທະນາບຸນນຳອ້າຍເພິ່ນອີກລອບໜຶ່ງເນາະພີ່ເນາະ. ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເນາະພີ່ເນາະ. ສຸຂະພາບພະລານາໄມແຂງແຮງເດີອ້າຍເດີ ຢ່າເຈັບຢ່າຈົນ ທີ່ໄດ້ເຮັດໄດ້ສ້າງ. ສີນີ້ກໍງາມເນາະພີ່ເນາະ. ອັນນີ້ກຳລັງເລີ່ມໃສ່ກັນສາດຮຽບຮ້ອຍແລ້ວ ທັງສອງຝັ່ງ ທັງເທິງທັງລ່າງນຳແດ່. ໂດຍ ເອົ້າ ຈັ່ງໃດກໍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ພີ່ນ້ອງເອີຍ. ຄືເກົ່າຄືເດີມ ຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ. ຢູ່ດີມີແຮງເດີພີ່ນ້ອງເອີຍ. ໂອ້ ທາງສອງສາວເພິ່ນກໍ ສອງສາວເພິ່ນກໍຊ່ອຍກັນຂົນອັນວ່າໄມ້ເຊີລ່າຂຶ້ນທາງອ້າຍຊ່າງເພິ່ນ. ຄືຊິແລ້ວໄວຢູ່ດອກພີ່ນ້ອງເອີຍ ຄັນຊົດຊ່ອຍກັນແບບນີ້ເນາະ ບໍ່ໄລ່ເນາະ. ຄັກຢູ່ດອກຄັນແບບນີ້ພີ່ນ້ອງເນາະ. ຜູ້ ເພິ່ນກຳລັງຊົດຊ່ອຍກັນ. ມີແຕ່ວ່າທັງນີ້ທັງນັ້ນກະລຸງຊື້ນ້ຳພີ່ນ້ອງເອີຍ ເປັບຊີກັບນ້ຳແຂງ ນ້ຳກ້ອນຫັ້ນແຫຼະ ມາໃຫ້ທາງອ້າຍຊ່າງເພິ່ນກັບນ້ອງຜູ້ຊ່ອຍເພິ່ນຫັ້ນແຫຼະເນາະພີ່ເນາະ. ກໍຄືຊິແລ້ວໄວເຕີບຢູ່ເບິ່ງນີ້ ຫຼາຍຄົນຊົດຊ່ອຍກັນ. ມີແຕ່ວ່າມື້ນີ້ກໍມາທາງພີ້ກ່ອນ. ນີ້ເປັນຕະປູ 15 ຖົງ ແລ້ວກໍອັນສີທາບານປະຕູ ກະຕຸກໜຶ່ງກໍ 350,000 ບໍ່ ຫຼືວ່າເທົ່າໃດນີ້ແຫຼະພີ່ນ້ອງເອີຍ. ງາມຢູ່ບໍ່ ວ່າໄລ? ມັນທັນໄດ້ເປັນຮູບເປັນຮ່າງປານໃດເນາະ. ໃຄຢູ່ ມື້ນີ້ຄັກຢູ່ ມີແຕ່ຄົນດຸມື້ນີ້. ມາ ຂຶ້ນມາ ບໍ່ໄດ້ເອີຍ. ພາສາຈີນເດ້. ເອົາ ສະບາຍດີເດີນາງເດີ. ພາສາໄທເດ້. ໂດຍ. ຢ່າຟ້າວ ຢ່າຟ້າວ. ພາສາໄທ. ອັນວ່າເອົານ້ຳເປັບຊີຢູ່ໃນລົດຫັ້ນ ທາງນັ້ນມາແດ່ເດີນາງ. ອັນແມ່ນອັນດຽວກັນບໍ່ອ້າຍນີ້? ເອົາ ສະບາຍດີເດີ. ໂດຍ ໂດຍ ອັນຕະປູໂຕນີ້ລະຫວາ? ແມ່ນບໍ່ ໂຕນີ້ບໍ່? ຕອນແລກລະໄດ້ຍິນຄືວ່າຫ້າຖົງຊັ້ນດອກ ເຮົາໄປຊື້ໃຫ້ຫົກຖົງວ່າ. ເອົາມາ ມັນຫ້າຖົງແລ້ວໄດ້ຕໍ່ນີ້. ນີ້ບໍ່ພໍແລ້ວ ຢ້ານຈັກໜ້ອຍຈະຂຶ້ນໃໝ່. ອັນນີ້ເອົາມາ 15 ຖົງ ຄິດວ່າພໍບໍ່ເຈົ້າວ່າ 15 ຖົງ? ໂດຍ ໂດຍ ອັນນີ້ກໍຄືໃສ່ຮຽບຮ້ອຍແລ້ວ ກັນສາດຝັ່ງນີ້ເນາະ. ພໍບໍ່ອ້າຍ ຄິດວ່າໄມ້ເຊື້ອລາ? ໂດຍ ມີແຕ່ວ່າຖ້າບໍ່ພໍກໍຊື້ມາໃໝ່ອີກເນາະ. ແລ້ວຕົວພຸ້ນລະ ຫຼັງຂຶ້ນໄປຫັ້ນລະມັນຍາວເດ້ ຫຼັງມັນກົບຂຶ້ນໄປລະຍາວລະ. ໂດຍ. ເຮັດຄັກເດີ ໄຂ່ໄກ່ເດ້. ໄຂ່ໄກ່ກໍຍັງ ນີ້ເດ້ ໄຂ່ເປັດໄຂ່ໄກ່ນີ້. ຕົວນີ້ແມ່ນບໍ່? ນີ້ ແປ້ນລົມນີ້ ແປ້ນລົມນະ. ຝັ່ງນີ້ກໍຊັ້ນໄດ້ໃສ່ເນາະ. ແມ່ນຍັງເຮັດຫົວນະ. ຝັ່ງນີ້ຊັ້ນໄດ້ໃສ່ ແຕ່ໃສ່ແຕ່ທາງເທິງຫັ້ນ ເພາະວ່າມັນກໍຕ້ອງໃສ່ກັນສາດຕົວນັ້ນນຳອີກເລັກນ້ອຍເນາະ. ໂດຍ ໝາຍຄວາມວ່າເຮົາວ່າຍັງຂາດອີກບໍ່ ສອງສາມຕັບພຸ້ນບໍ່ຈັກເນາະອ້າຍເນາະ. ສາມສີ່ຕັບພຸ້ນແຫຼະເຮົາວ່າ. ມີຜູ້ຊ່ອຍໃໝ່ອີກບາດນີ້. ໃຫ້ເພິ່ນມາຊ່ອຍຈັກສອງມື້. ຈັກກໍມັນຮ້ອນຫຼາຍ ມັນກໍສຽງບໍ່ປົກກະຕິ. ບໍ່ໄດ້ໄປວຽກຊ່ອຍ. ແດດເດ້ມື້ນີ້. ຈັກອັນວ່າໄຫຼນະບໍ່? ລົດໄຖນະ ລົດໄຖນະ. ຄືແບບວ່າເຮົາໃຊ້ງານມັນຫຼາຍ ມັນຮ້ອນ. ໂອ້ ບໍ່ຄືໄຖນານະ. ໂດຍ. ໄຖນາເຮົາເລັ່ງຄ່ອຍເລັ່ງແຮງ. ອັນນີ້ມັນເລັ່ງສະເໝີເລີຍ. ແຮງກວ່າຈັກໄວ. ໄວກວ່າຈັກອີກວ່າຕິ. ເອົາຊື້ເປັບຊີ ຊື້ນ້ຳ ມັນວ່າເຢັນໆ ມາຂ້າງລ່າງພຸ້ນເດີ. ໄຂ່ເປັດໄຂ່ໄກ່ ບໍ່ໄດ້. ຍັງຂາດຫຼາຍຕັບຢູ່ດອກ ເຮົາເບິ່ງນີ້ນະ. ໂອ້ ນີ້ກໍມີເທົ່າໃດ ຫຼັງມັນຕົກລົງໄປນີ້ກໍມັນຕົກ. ໂດຍ ແມ່ນມັນ ໂດຍ ຕັບປາຍໄປແລ້ວວ່າເນາະ ເທິງນະ. ອັນນີ້ກໍ ໄປແມັດປາຍ. ໂດຍ. ໄມ້ເຊື້ອລານີ້ ເຮົາເອົາມາທັງໝົດທັງມວນຈັກຕັບແລ້ວອ້າຍ? 16 16 ເນາະ. ໂດຍ. ເຮົາຄິດວ່າດີບໍ່ດີ ລຽນ 20 ພຸ້ນແຫຼະເຮົາວ່າເນາະ 20 ຕັບພຸ້ນແຫຼະເຮົາວ່າເນາະ. ຮອດຢູ່ດອກ 20 ແຮະ 20 ພຸ້ນແຫຼະ. ທາງພຸ້ນກໍແຈກກັນເລີຍ ເອົາມາແຈກແດ່ ມາແຈກຊ່າງທາງເທິງພີ້ແດ່. ບໍ່ ເປັບຊີຫັ້ນເດ້ ເອົານ້ຳກ້ອນຂຶ້ນມານຳ ເປັບຊີກັບນ້ຳກ້ອນ ເອົາຂຶ້ນມາພີ້ເລີຍ ກັບເຢັນໆ ຫັ້ນແຫຼະ. ແຕ່ໄມ້ນີ້ຄົບແລ້ວເນາະ ອ້າຍເນາະ. ໄມ້ໄດ້ແລ້ວ ໄມ້ນີ້ຄົບເບິດແລ້ວເນາະ. ລຳພໍ່ເຮົາກໍຊ່ອຍເອົາຕົວນີ້ເດ້. ໂດຍ ໂດຍ. 5 ຟຸດ 15. ພໍແລ້ວ ອາດຈະໄດ້ຢູ່ດອກເນາະ ໄມ້ເນາະ. ກໍປູສັ້ນໆ ນີ້ໃຫ້ຄົດ ຊ່າງພໍ່ ຊ່າງພໍ້ແຕ່ແກງໜໍ່ໄມ້ຫຼາຍແລ້ວ ເລີ່ມຄົດເລີ່ມຫຍັງແລ້ວ ພໍ້ແຕ່ແກງໜໍ່ໄມ້. ມັນກໍບໍ່ມີແຮງແລ້ວ ບໍ່ມີແຮງແລ້ວ ເຫັນວ່າຄົນນັ້ນວ່າຮັບຜິດຊອບງານກັບບໍ່ໄດ້ຄ່ອຍມາ ພີ່ນ້ອງເອີຍ. ລຸງກໍບໍ່ໄດ້ຄ່ອຍເຂົ້າມາປານໃດເດ້ ມັນຊິໄດ້ມາກໍມາຄ່ຳໆ ຊີ້ ບໍ່ໄດ້ຄ່ອຍອັນນີ້ເດ້. ຕົວຍາວ ຕົວຍາວກ່ອນ ຕົວຍາວກ່ອນ. ແທກຕັດເອົາ ບໍ່ແທກ ແທກ ແທກແລ້ວກໍຕັດ ແທກມາກໍແລ້ວກໍຕັດເລີຍ. ຕອນນີ້ແທກທາງນີ້ແຫຼະ ບິດບໍ່ ບິດບໍ່ ໄປເລີຍ ເລີ່ມ ເລີ່ມໄປ. ໂອເຄ. ອັນວ່າໄມ້ເຊື້ອລາຢູ່ພຸ້ນນະ ຕັບໜຶ່ງ 90 ໜຶ່ງນະ ຢູ່ບ້ານນາບໍ່ນະແມ່ອ້າຍ. ຫັ້ນຝັງບໍ່? ແມ່ນ ແມ່ນ ເຮົາຖາມລາວນະ ເຮົາຖາມລາວ ເຮົາຖາມລາວ ອັນວ່າເຮົາໄປຊື້ສີມື້ນີ້ນະ 90 ແຜ່ນໜຶ່ງ 90 ແລ້ວ ອັນນີ້ແຜ່ນລະ 110,000 ເພາະວ່າເຮົາຖາມສີຮ້ານນີ້ ອັນຮ້ານລະ ອັນຫວຽດນີ້ນະ ເຂົາຂາຍ 420,000 ຮ້ານລາວເຂົາຂາຍ 330,000 ໜຶ່ງ ສີສະແລັກນະ. ແພງ ແພງ. ຮ້ານຫວຽດແພງ ແພງກວ່າຫຼາຍ ຫຼາຍເທົ່າເຕີບໃດ໋. ໂດຍ ເຮົາກໍເລີຍວ່າມື້ໜ້າເຮົາຊິມາຊື້ນຳເຈົ້າແຫຼະ ຄັນວ່າມີໂຄງການເຮັດເທື່ອໜ້າວ່າ ລາວວ່າແຜ່ນລະ 90,000 ເຮົາ ໂອ້ ໄວກວ່າຈັກອີກເນາະ. ມືຕັດຢ່າງດຽວເຫັນບໍ່ຈັກ. ຕັດມັນໂກນກາງ ໄວ. ເອົາແລ້ວ ຍັງບໍ່ໄດ້ແຕ້ມ ຍັງ. ເອົາວັດມັນຂຶ້ນໄປ ວັດອັນນັ້ນ ວັດເຫຼັກສາກມັນຂຶ້ນໄປໂລດ. ບໍ່ໄດ້ແຕ້ມຊອບ ເຮັດໄປເລີຍ ເອົາຜູ້ຕັດ ມີແຕ່ຕັດແລ້ວ. ຕັດກໍຕັດໂກນ ກໍໂກນກາງພ້ອມເດ້ພີ່ນ້ອງເອີຍ ບໍ່ແມ່ນວ່າສີນີ້ໃດ໋. ນີ້ຫົວ ເອົາວັດມັນໄປ 17 18 ນີ້ໃຫ້ 18. ໃສ່ລົດ ຕົວຍາວຢູ່ບໍ່? ຕົວຍາວຫັ້ນແຫຼະ ມັນເລີຍຕົວສັ້ນ ຕົວເລີຍຕົວຍາວ ຕົວຕໍ່ຕົວສັ້ນ. ເອົາ ພີ່ນ້ອງ ມີແຕ່ວ່າຊິລົງໄປທາງພີ້ກ່ອນ. ເອົາ ສະບາຍດີເດີພໍ່ເດີ. ໂດຍ ສະບາຍດີອ້າຍເດີ. ເຈົ້າ ສະບາຍດີ. ທາເປັນຢູ່ບໍ່ ອັນສີ ອັນລູກຕິ່ງນີ້? ທາຂອບອັນນັ້ນ. ທາລູກຕິ່ງນີ້ນະ ທາຂອບ ທາບັນໄດນີ້ນະ ສີສະແລັກນີ້ນະ ມັນບໍ່ຍາກດອກກັບທາບານປະຕູນະ ອ້າຍວ່າງອ້າຍກໍທາເລີຍນະ. ອັນທາງອ້າຍໃຫຍ່ໃຈດີເພິ່ນບອກວ່າ ເພິ່ນຢາກໃຫ້ອ້າຍທາ ເພິ່ນບອກວ່າພໍໄດ້ມີເງິນຊື້ເຂົ້າມາກິນລາວວ່າຫັ້ນນະ. ໂດຍ ແລ້ວກໍຢາກໃຫ້ອ້າຍ ຈ້າງອ້າຍທາລາວວ່າຈັກລ້ານໜຶ່ງ ຄັນວ່າອ້າຍພໍທາໄດ້ຫັ້ນນະ. ໂດຍ. ມັນບໍ່ຍາກນະ ທາຊື່ ບໍ່ເຄີຍທາຈັກເທື່ອບໍ່? ບໍ່ເຄີຍທາຈັກເທື່ອ. ຍາກຢູ່ບໍ່ ບໍ່ໄດ້ເຈົ້າທາສີ? ກໍບໍ່ໄດ້ຍາກ ກໍບໍ່ເຄີຍທາ ບໍ່ຈັກ. ຂ້ອຍກໍບໍ່ເຄີຍ. ບໍ່ເຄີຍ ຍາກຫັ້ນແຫຼະ ຍາກຍັງບໍ່ເຄີຍ. ໄອ້ນາບອກໄອ້ວັນນີ້ນາ ອັນວ່າ ແຕ້ມໜ້າເຈົ້າຂອງກ່ອນ. ເອົາ ເປັນຫຍັງ ປະສົມອັນເທນເນີແລ້ວກະ ໂດຍ ມັນສີສຳເລັດຮູບນີ້ ມັນບໍ່ຕ້ອງປະສົມກໍໄດ້ ບໍ່ແມ່ນບໍ່ອ້າຍ? ເອີ ບໍ່ປະສົມກໍໄດ້ ສຳເລັດຮູບເລີຍ. ໂດຍ ເຮົາຊື້ມາແບບສຳເລັດຮູບເລີຍ ມີແຕ່ວ່າອ້າຍແກ້ແຫຼະຫາຕັດຂວດກໍໄດ້ ຂວດກາວຫົວເສືອຕົວໃຫຍ່ຫັ້ນ ອ້າຍກໍເທລົງໄປ ແລ້ວກໍປິດຝາໄວ້. ໂດຍ ສະບາຍດີ. ປິດຝາໄວ້ ແລ້ວກໍມີແຕ່ວ່າອ້າຍກໍທາ ເຮົາຖອກມາແລ້ວກໍທາ ຄັນວ່າມັນຊິເບິດແລ້ວກໍຖອກມາໃໝ່ຫັ້ນນະ. ເຮົາຊື້ມາແລ້ວ ແປງມັນກໍມີແລ້ວຢູ່ເທິງນະ ມີທັງແປງ ມີທັງອັນວ່າສີ ຊື້ມາສອງຕຸກ ທາບານປະຕູຫັ້ນແປດໃບຫັ້ນ ແລ້ວກໍບານໃຫຍ່ນີ້ສອງໃບ ເປັນ 10 ໃບ. ໂດຍ. ຄັນວ່າມັນອັນນີ້ກໍທານີ້ ທາອັນລູກຕິ່ງມັນນີ້ ທາລູກຕິ່ງໃຫ້. ທາເບິດເລີຍລູກຕິ່ງ. ໂດຍ ທາລູກຕິ່ງ ທາເບິດເລີຍ ທາແຕ່ລູກຕິ່ງກັບອັນໂຕອັນລະບຽງມັນນີ້ແຫຼະ. ໂດຍ. ອັນໂຕທາງອັນລູກຕິ່ງຂຶ້ນບັນໄດນີ້ຫັ້ນນະ. ໂດຍ. ມັນສີທາໄມ້ ສີສະແລັກ ສີທຳມະດານີ້ແຫຼະ. ແມ່ນ. ໂດຍ ມັນບໍ່ຍາກດອກ ຄັນວ່າສີແບບພວກເປັນສີຂາວ ສີເຫຼືອງ ອີ່ຫຍັງຊີ້ນີ້ ມັນຍາກໆ ສີພວກນັ້ນນະ. ສີໂຕນີ້ມັນສີອັນດຽວກັນເລີຍ ໃຫ້ທາໄປເລີຍຫັ້ນນະ ມັນກໍຊິງ່າຍກວ່າ. ໂດຍ. ມັນບໍ່ຍາກດອກ ທາງເອື້ອຍເພິ່ນວ່າ ບໍ່ແມ່ນ ພີ່ນ້ອງເອີຍ ທາງອ້າຍລາວບອກວ່າ ຈ້າງອ້າຍເພິ່ນພໍໄດ້ມີອັນວ່າເງິນຕິດໂຕວ່າຊັ້ນວ່າ ພໍໄດ້ອັນວ່າຂາດເຂີນຫຍັງມາ ພໍໄດ້ຊື້ເຂົ້າຊື້ນ້ຳກິນວ່າຊັ້ນວ່າ. ໂດຍ. ກໍເລີຍຢາກໃຫ້ເຮົານັ້ນ ໃຫ້ອ້າຍທາ ເຮົາກໍໄດ້ຊື້ມາແລ້ວ ມີແຕ່ວ່າອ້າຍວ່າງ ອ້າຍກໍເຮັດແລ້ວແຫຼະ ແບບ ມັນບໍ່ຍາກດອກ ທາບານກ່ອນກໍໄດ້ ບານປະຕູຫັ້ນ ຄັນເຮັດບໍ່ເປັນກໍຖາມອ້າຍຊ່າງ ຫາອ້າຍຊ່າງນະ ເປັນຢູ່ດອກ ເທມານີ້ກໍເຮົາທາມັນບໍ່ໄດ້ຍາກດອກ ອັນວ່ານີ້ນະ ມັນທາ ເຮົາທາກ່ອນຈັ່ງຂຶ້ນໄປ ຈັ່ງຂຶ້ນໄປໃສ່ຫັ້ນນະ. ທາຢູ່ລຸ່ມກ່ອນເນາະ. ແມ່ນ ທາຢູ່ລຸ່ມໆນີ້ແຫຼະ. ທາຢູ່ລຸ່ມກ່ອນ. ໂດຍ ມັນມີຢູ່ອັນວ່າເທິງໆຫັ້ນ ເອົາລົງມາທາ ມັນບໍ່ຍາກດອກ ທາສີນະ. ໂດຍ ເຮົາກໍເວົ້າງ່າຍວ່າເຮົາກໍເອົາພອຍປັດໃຫ້ມັນກ້ຽງເບິດຫັ້ນນະອ້າຍ. ໂດຍ ໂອ້ ແມ່ງອດ ແມ່ງອດຫັ້ນ ໂອ້ ໂອ້ ໂອ້ຍ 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 ຮະ ວ່າມັນລັກດູເອົາຜ້າໄປໃສ່ນັ້ນ. ໂດຍ ເຮົາກໍກວດອອກ ກວດອອກແລ້ວເຮົາຈັ່ງທານະອ້າຍ ໄດ້ຢູ່ດອກ ທາທັງນອກທັງໃນຫັ້ນແຫຼະ ທາທັງສອງຝັ່ງເລີຍ. ສອງເບື້ອງເນາະ. ແມ່ນໆ ທາສອງເບື້ອງເລີຍ ຄັນມັນບໍ່ພໍກໍມີແຕ່ວ່ານີ້ ໃຫ້ກໍມາຕັ້ງໃສ່ເສົາຫັ້ນກໍໄດ້ ຕັ້ງໃສ່ເສົາແລ້ວເຮົາກໍເອົາໄມ້ຟອຍມາປັດອອກ. ໂດຍ ນີ້ແຫຼະ ຕັ້ງໄວ້ນີ້ແຫຼະ ຕັ້ງໄວ້ນີ້ ເຮົາກໍທາໄດ້ຢູ່ດອກ ເຮົາເອົາແພມາເຊັດອອກກໍໄດ້ ແຕ່ວ່າມັນເປື້ອນແລ້ວ ມັນທາແລ້ວມັນສີຕິດ ມັນບໍ່ງາມ. ໂດຍ ອ້າຍຊ່າງລາວ ອ້າຍຊ່າງລາວພໍເຮັດເປັນຢູ່ດອກ ເອົາມາເທື່ອລະໃບກໍໄດ້ ເອົາມາໃບດຽວກໍພໍລະ. ອໍ ປັດແລ້ວກໍເຊັດ. ອັນນັ້ນມາແຕ່ໃສຊະນັ້ນນະ? ມາຕັກນ້ຳຢູ່ພຸ້ນ. ຢ່າໃສ່ແລ້ວ. ເອົາພອຍປັດໆ ແລ້ວກໍເຮົາເອົາຜ້າເຊັດເນາະ ພວກອັນນີ້ນະ ມັນຈັ່ງງາມ. ມັນມີແປງມັນຢູ່ ເຮົາຊື້ແປງມາສອງອັນ ອ້າຍກໍທາໂຕໃຫຍ່ກໍທາຮອບແລກກ່ອນ ໂຕນ້ອຍເຮົາຈະມາເກັບຕາມຫຼັງ. ແມ່ນ. ແປງໂຕນ້ອຍນະມາເກັບ ໂຕໃດມັນສີມັນຈືດມັນໃດກໍໃຫ້ກໍທາເກັບເອົາ. ໂດຍ. ໄປລ້າງເຮືອນຫຼັງຄາໃຊ່ ເອົາອັນເພິ່ນສີໃຫ້. ອັນໃດກໍ ຮະ ຕີນລົດໃຜ? ກໍນຶກວ່າຕີນລົດອ້າຍອີກນະ ໂທ້ ວ່າຫົວຍັງເດືອຍເລິງແທ້ ມັນຫາຍັງໄງ? ໂດຍ ຈ້າງຂຶ້ນຫຼັງຄານະ ຈ້າງຂຶ້ນຫຼັງຄາ. ຢ່າໄປຊີ້ຈ້າງບໍ່? ມີບໍ່ ມີແລ້ວບໍ່ນ້ຳແຂງຫັ້ນນະ? ບໍ່ມີເດ້ ມີແຕ່ພີ່ດາວຊື້ມາຢູ່ນຳກ້ອນຫາ. ຕັກໃສ່ກະຕິກນິດໜ້ອຍນະ. ໂດຍ. ໂອ້ ພີ່ນ້ອງເອີຍເນາະ ເອົາ ມີແຕ່ວ່າລຸງຊິອັນ 10 ນີ້ອັນວ່າອ້າຍເພິ່ນອັນໃຫ້ລຸງຈ້າງອ້າຍລາວທາສີເພິ່ນນະ ໄດ້ບໍ່ໄດ້ກໍມີແຕ່ວ່າຕາມນັ້ນແຫຼະ ຢາກໄດ້ງາມກະ ທາໃຫ້ມັນງາມໆເດີ ເຮືອນນ້ອງເຈົ້າເດີ. ໃຫ້ລາວທົດລອງງານເບິ່ງກ່ອນອັນໜຶ່ງ. ຫາໄມ້ ຫາໄມ້ ນີ້ ເອົາໄມ້ອັນນີ້ຮອງໄດ້ກໍໄດ້ນີ້. ຄາທາງງ່າຍເນາະ ລຸກໆ ມີຄາສະບາຍ. ເອົາ ໄປ ຍົກດູອ້າຍ ຍົກດູ ມັນມື່ນແລ້ວເນາະ. ຕັ້ງໃຫ້ມັນ ຕັ້ງ ເອົານອນເລີຍກໍໄດ້ ຂະໝົນເລີຍ ນອນ ນອນເລີຍ ບໍ່ ຖ້າສີໃຫ້ມັນນອນເລີຍນະ ສີມັນໄຫຼ ມັນຍ້ອຍໝົດ. ມັນຊິຍ້ອຍເນາະ ແບບນີ້ເນາະ ຍ້ອຍມັນບໍ່ງາມ. ເອີ ເອົາມັນນອນເລີຍກໍໄດ້ ມັນນອນແບບນີ້. ໂດຍ ເອົາແປ້ນອັນນັ້ນໃສ່ ເອົາໄມ້ມາຮອງ ເອົາໄມ້ມາຮອງ ແຮງກວ່າຕີນມັນ ຄືລະນີ້ເລີຍ. ເອີ ນີ້ແຫຼະ ຄັກແນ່. ໂດຍ ເຮືອນນ້ອງສາວແລ້ວເນາະ ເຮັດ ເອີ ຈະໄດ້ງາມກໍເຮັດເອົາ ຄຳເອີຍ ເຮັດເອົາເດີໂຕເດີ ມັນບໍ່ງາມ ກູກໍຕິໄອ້ຊ່າງໃຫຍ່ເອົາແລ້ວ. ເອີ ເຈົ້າຈະແກງໜໍ່ໄມ້ ລາວກິນເລື້ອຍຫຼາຍແລ້ວ ຮູ້ສຶກວ່າຊິເຈັບທ້ອງແລ້ວຊ່ວງນີ້ເນາະ. ວ່າກິນອາຫານແດ່. ເອີ ເອີ ເອົາ ພີ່ນ້ອງເອີຍ ມັນ 50 ຫຼອນໜຶ່ງ 50 ຫຼອນມັນກໍຕົກຢູ່ 1 ລ້ານກັບ 25 ພັນກີບ ແຕ່ວ່າມັນ ໃຫ້ອ້າຍລາວໄປເລີຍ 1 ລ້ານກັບ 50 ພັນ. 100 ຫຼອນຊຸມື້ນີ້ມັນໄດ້ ລົງຫຼາຍ 2 ລ້ານກັບ 5 ແສນກີບໄດ໋ຊຸມື້ນີ້ 100 ຫຼອນນະ. 2 ລ້ານ 5 ແສນກີບ. ແມ່ນ ແມ່ນ. ເອົາ 100 ຫຼອນກໍແມ່ນແຫຼະ 2 ລ້ານກັບ 50. ເອີ ໂອ້ຍ ລົງແມ່ນລະຈຳນວນ ມັນ 2 ລ້ານກັບ 50 ພັນ. ແມ່ນໆ 2 ລ້ານກັບ 50 ພັນ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ. ຊີ້ແຫຼະ ມັນບໍ່ໄດ້ ແຕ່ເກົ່າ 2 ລ້ານ 2 ເນາະ ແຕ່ເກົ່າ ເອີ 2 ລ້ານ 2 2 ລ້ານ 2 ປາຍແຕ່ເກົ່າ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາ ອ້າຍ ອັນນີ້ກໍເປັນເງິນທາງຜູ້ໃຫຍ່ເພິ່ນເດີອ້າຍເດີ. ເຈົ້າ ເຈົ້າ ໂຊກດີ. ໂດຍ ທາງຜູ້ໃຫຍ່ໃຈດີເພິ່ນ ໂດຍ ມາໃຫ້ເງິນທາສີ. ໂດຍ ເຮັດ ອັນນີ້ ອັນນີ້ນີ້ກໍຖືວ່າເປັນທົດລອງງານໄດ້ພີ່ນ້ອງເອີຍ ນີ້ນະ ແບບວ່າອ້າຍລາວນະບໍ່ເຄີຍເຮັດຈັກເທື່ອ ແຕ່ຄົນຈ້າງນະກໍຢາກໃຫ້ອ້າຍລາວມີວຽກເຮັດ ລາວວ່າພໍໄດ້ເງິນຊື້ເຂົ້າຕົ້ມຂະໜົມໃຫ້ລູກກິນວ່າຊັ້ນວ່າ. ແລ້ວອ້າຍລາວກໍເລີຍໃຫ້ ອັນວ່າອ້າຍລາວທາໃຫ້ແດ່ວ່າຊັ້ນວ່າເນາະ ກໍເຫັນຍ້ອນມາຊົດມາຊ່ອຍກັນ ຊ່ອຍກັນນີ້ແຫຼະ. ທາງອັນວ່າສາວຄຳເພິ່ນຕັດໄມ້ມາໃຫ້ ອ້າຍບໍ່ໄປຕັດມາໃຫ້ ຫຼືວ່າໃຜນະ? ຕົວເອງນັ້ນແຫຼະໄປຕັດ. ໂອ້ ວານນີ້ກັບມື້ເຊົ້ານີ້. ໂອ້ ຂອບບຸນຂອບຄຸນຫຼາຍໆເດີອ້າຍເດີ. ໂດຍ ມີແຕ່ວ່າ ໃສລະອ້າຍຊ່າງເພິ່ນ ຄືໄດ້ຍິນຂ່າວວ່າໄດ້ກິນແຕ່ອັນແຈ່ວແຕ່ຈຸແທ້. ເອົາເງິນໃຫ້ຊ່າງໄວ້ຊື້ກັບເຂົ້າກ່ອນພີ່ນ້ອງເອີຍ. ອ້າຍ ໄອ້ວັນເອີຍ ເອົາເງິນນີ້ໄວ້ຊື້ກັບເຂົ້າມາກິນມື້ອື່ນ ເພື່ອເຮົາມາຊ່ວຍ. ໂດຍ ເອົາໄວ້ 2 ແສນ ມີແຕ່ວ່າ ອ້າຍໄປຊື້ໄມ້ມື້ວານນີ້ ໄດ້ຊື້ຫຍັງແດ່ບໍ່? ບໍ່ໄດ້ຊື້ຫຍັງບໍ່? ບໍ່ໄດ້ຊື້ຫຍັງເນາະ. ໂດຍ ອັນນີ້ໄປຊື້ກັບເຂົ້າກິນມື້ອື່ນ. ຢາກຫຍັງກັນ ອັນເດີລູກນ້ອງເດີ ທວງເອົາໂລດເດີ. ເອົາໃຫ້ແລ້ວ ລູກພີ່ ມື້ອື່ນກໍແກງໜໍ່ໄມ້ອີກຄືເກົ່າ ກໍບໍ່ໄດ້ໄດ໋ ວ່າຈັ່ງຊີ້ນະ. ໂດຍ ໂດຍ ເອົາ ພີ່ນ້ອງເອີຍ ມີແຕ່ວ່າສຳລັບຄລິບນີ້ເນາະ ລຸງກໍຊື້ອັນນີ້ມາໃຫ້ທາງສາວຄຳ ໃຫ້ອ້າຍເພິ່ນທາສີ ແຕ່ກໍຄັນມັນບໍ່ພໍກໍມີແຕ່ວ່າອ້າຍເຂົ້າໄປເອົາໂລດ ມີແຕ່ເຮົາຊິຈ່າຍນຳຫຼັງກໍໄດ້ ອັນໄມ້ເຊລານະ. ມີແຕ່ວ່າອ້າຍໄປເອົາ ມີແຕ່ອ້າຍໄປເອົາ ແລ້ວກໍເຮົາຊິຈ່າຍນຳຫຼັງ. ບາງເທື່ອເວົ້າບໍ່ໄດ້ ບາງນີ້ກໍຍັງບໍ່ຮູ້ວ່າຊິໄດ້ເມືອບ້ານບໍ່ ພີ່ນ້ອງເອີຍ ຍັງບໍ່ຮູ້ຄືກັນເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທາງອ້າຍໃຫຍ່ໃຈດີເພິ່ນເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ FC ເບິດສູ່ຄູ່ສູ່ຄົນເນາະ ເພິ່ນເນາະ. ໄປ ບໍ່ໄດ້ ເມື່ອຍແລ້ວ ໄປລະ. ໂດຍ ເອົາ ສະບາຍດີເດີ ພີ່ນ້ອງເດີ.